ຕື່ນມາຕອນເຊົ້າບໍ່ມີແນວກິນ ຄິດຫາຫຍັງກໍບໍ່ອອກ ຄິດເຫັນແຕ່ດອກໄຜ່ແມງໄມ້ທີ່ໄຕ່ໄວ້ແຕ່ຄືນ ໄປຢາມໝໍ້ມື້ເຊົ້ານີ້ກໍບໍ່ໄດ້. ພໍເປີດອອກມາອາຍະ ມີຕັ້ງແຕ່ແມງມັນ ແມງຄາມ ແມງຂະໜູນ ແມງຈູຈີ້ ພີ່ນ້ອງ. ຍາມຝົນບຶດແຕ່ແນວຢູ່ແນວກິນ ບໍ່ວ່າຈະເປັນພືດພັນທັນຍາຫານ ອາຫານແບບນີ້ຍາກທີ່ຈະໄດ້ກິນ ບໍ່ແມ່ນຍາມເພາະຍາມຝົນນີ້ບໍ່ໄດ້ກິນແລ້ວແມງມັນ. ແມງມັນຄ້າຍໆກັບແມງໄຂ່ມົດແດງ ຫຼືວ່າແມ່ເປ້ງມົດແດງ. ພໍເລືອກໄດ້ຕາມຄວາມຕ້ອງການ ກໍເລີ່ມລົງມືຂົ້ວ. ເລື່ອງການທອດການຂົ້ວຈະໃຫ້ນ້ອງລັດ ນ້ອງລັດເພິ່ນຈົບມາແຕ່ໄທ ເພິ່ນໄປຮຽນຢູ່ໄທມາໝາດໆ ພີ່ນ້ອງ ເພິ່ນເຄີຍຂົ້ວແມງຈີນາຢູ່ຝັ່ງໄທ. ຂົ້ວແມງມັນກິນກັບເຂົ້າໜຽວຮ້ອນໆ ມື້ນີ້ກໍສຸດຍອດເທົ່ານັ້ນແລ້ວ. ບັນຍາກາດຍາມເຊົ້າອັນສຸດແສນສະບາຍ ຫຼັງຈາກທີ່ຝົນຕົກເບິດຄືນ ຄືນນີ້ເປັນການຄຽດ ກໍເລືອກນອນລືມຕື່ນ ກໍເລີຍບໍ່ໄດ້ໄປເລີຍ. ພໍຕອນເຊົ້າຫາແນວກິນບໍ່ມີ ກໍເລີຍຍ່າງໄປຫາບ່ອນໄຕ່ແມງໄມ້. ພໍເປີດຂຶ້ນມາເຫັນແມງໄມ້ອາຍະ ມີທັງແມງມັນ ແມງຈູຈີ້ ແມງຂະໜູນ ຄົບທຸກຢ່າງສາລະພັດພີ່ນ້ອງ. ປີລະຄັ້ງທີ່ໄດ້ກິນແມງໄມ້ແບບນີ້. ໃຜເຄີຍກິນແມງໄມ້ແບບນີ້ ຄອມເມັນບອກແດ່ເດີ. ພໍໄດ້ແມງໄມ້ມາກໍບໍ່ໄດ້ເວົ້າຫຼາຍໃຫຍ່ຫ້າງ ພາກັນເລືອກ ບໍ່ວ່ານ້ອງລັດ ແລ້ວກໍບ່າວສົມຈິດ ເລືອກເອົາແມງຈູຈີ້ ແມງຈີນອກຈີນາຍ ສາລະພັດແມງທີ່ກິນໄດ້. ແມງໄມ້ທີ່ມັນຕອມດອກໄຜ່ກໍບໍ່ໝາຍຄວາມວ່າຊິກິນໄດ້ສະເໝີໄປ. ມີແມງໄມ້ທີ່ກິນໄດ້ ມີແມງໄມ້ທີ່ກິນບໍ່ໄດ້ ມີແມງໄມ້ທີ່ຂິວກໍມີ. ເຮົາຕ້ອງໄດ້ເລືອກແລ້ວກໍເບິ່ງລະອຽດເພື່ອຄວາມປອດໄພ. ຄົນທີ່ຊ່ວຍເລືອກແມງໄມ້ມື້ນີ້ກໍຄືລູກຊາຍ ຊິຢືນກໍບໍ່ຢືນ ຊິນັ່ງກໍບໍ່ນັ່ງ ເຮັດເອເປ້ຢູ່ເຕັມທີ່ ທັງນ້ອງລັດແຫຼະ ທັງເລືອກແມງໄມ້ ທັງໜັກບ່າແດ່. ເຮັດໃດພີ່ນ້ອງເອີຍ ລູກຊາຍດຽວ ພໍ່ກໍຮັກແມ່ກໍຮັກ. ສຳລັບເມນູຂົ້ວແມງໄມ້ມື້ນີ້ ບ່າວສົມຈິດກໍຊິປ່ອຍໃຫ້ນ້ອງລັດເປັນຜູ້ຈັດການເອງ ເພາະວ່າເພິ່ນມີປະສົບການທີ່ກ່ຽວກັບການທອດການຂົ້ວ. ເພາະເພິ່ນ ເລື່ອງການທຳກັບເຂົ້າກັບອາຫານນີ້ ບ່າວສົມຈິດບໍ່ຄ່ອຍເຮັດດອກ ມີແຕ່ນ້ອງລັດ ເພາະນ້ອງລັດເປັນຄົນທີ່ມັກແຕ່ງກິນ ເຮັດກິນ ເຮັດກິນກໍແຊບໆ. ບໍ່ຍ້ອງເອົາເມຍເຮົາ ບໍ່ຊິຍ້ອງໃຜເນາະພີ່ນ້ອງ. ທອດແມງໄມ້ມື້ນີ້ກໍຊິກິນກັບເຂົ້າໜຽວ ເພາະເຂົ້າໜຽວກໍຂາວຄັກພີ່ນ້ອງເອີຍ. ເຂົ້າໜຽວຈາກນາບ່າວສົມຈິດເອງເລີຍ ບໍ່ໄດ້ໃສ່ປຸຍໃສ່ຫຍັງເລີຍພີ່ນ້ອງ ເປັນເຂົ້າໜຽວທຳມະຊາດ ບໍ່ໄດ້ລ້ຽງປຸຍ ບໍ່ສີດຢາ ກິ່ນຫອມໆ. ຂົ້ວແມງໄມ້ມື້ນີ້ ສຳລັບເຄື່ອງປຸງກໍຊິບໍ່ໃສ່ຫຍັງຫຼາຍ ໃສ່ຫົວກະທຽມ ໃບຂີ້ຫູດ ແລະ ເກືອ ແປ້ງນົວເທົ່ານັ້ນກໍພໍແລ້ວ. ຂົ້ວແບບທຳມະຊາດ ແບບບ້ານໆ ພີ່ນ້ອງເອີຍ. ນ້ອງລັດເປັນຜູ້ຂົ້ວ ບ່າວສົມຈິດເປັນຜູ້ກຽມເຄື່ອງປຸງ. ຕ່າງຄົນຕ່າງເຮັດ ມັນຈັ່ງຊິໄດ້ກິນໄວ. ສຳລັບລູກຊາຍແມ່ນຖ້າກິນຢ່າງດຽວພີ່ນ້ອງ. ຖ້າເວົ້າໂຕໃດບໍ່ຖືກໃຈກໍມີແຕ່ໄຫ້ງ່ອຍຫົວໂຕະ ນັ່ງໄຫ້ຢ່າງດຽວ. ຫຼັງຈາກແມງໄມ້ພ້ອມ ຄົນກໍພ້ອມ ເຄື່ອງປຸງກໍພ້ອມ ມີແຕ່ລໍຖ້ານ້ອງລັດຊ່ວຍເຂົ້າແລ້ວ. ສຳລັບເຄື່ອງປຸງກໍມີຫົວສະໄຄ ໃບຂີ້ຫູດ ຫົວຜັກທຽມ ສ່ຳນັ້ນກໍພໍລະ ຂົ້ວແບບບ້ານໆເຮົາ. ການທອດແມງໄມ້ສູດນ້ອງລັດ ເອົານ້ຳມັນລົງກ່ອນ ແລ້ວກໍເອົາເຄື່ອງປຸງລົງກ່ອນ ໃບໄມ້ລົງກ່ອນ ຂົ້ວໆໃຫ້ມັນຫອມກ່ອນ. ພໍມັນຫອມແລ້ວກໍຊິເອົາແມງໄມ້ລົງຕາມຫຼັງ. ເມນູແບບນີ້ຫາກິນຍາກເດ້ພີ່ນ້ອງ ຢູ່ຕະຫຼາດບໍ່ມີຂາຍເດີ. ຂົ້ວແມງມັນ ບາງຄົນກໍເອີ້ນແມງມັນ ບາງຄົນກໍເອີ້ນແມ່ມົດງາມ ແລ້ວແຕ່ໃຜຊິເອີ້ນ ແຕ່ສຳລັບບ່າວສົມຈິດເອີ້ນແມງມັນ. ຂົ້ວລວມມິດພີ່ນ້ອງ. ຫຼັງຈາກທີ່ຂົ້ວໄປຜ່ານໄລຍະໜຶ່ງກໍເລີ່ມແຫ້ງ ເລີ່ມຫອມ ແລ້ວກິນກໍໄດ້ ເລີ່ມເປັນຕາກິນແລ້ວ. ຕອນຍັງດິບບໍ່ເປັນຕາແຊບ ພໍຂົ້ວມາແລ້ວ ໂອ້ຍ ເປັນຕາແຊບອີ່ຫຼີພີ່ນ້ອງ. ພໍຂົ້ວໄດ້ສຳເລັດ ນ້ອງລັດກໍກຽມຕັກໃສ່ຖ້ວຍແລ້ວ. ສຳລັບລູກຊາຍແມ່ນຖ້າກິນຢ່າງດຽວ ຕອນຍັງດິບກໍຢ້ານ ຢ້ານ ຢ້ານແມງໄມ້ ພໍຕອນສຸກແລ້ວກິນເອົາ ກິນເອົາ. ມີແມງຈູຈີ້ໂຕໜຶ່ງທີ່ວ່າເປັນອັນໂຕເປັນຕາແຊບມື້ນີ້ກໍໄດ້ ແຕ່ບໍ່ຫວິດລູກຊາຍ ຊິໃຫ້ລູກຊາຍກິນ ເພາະເຮັດໃຫ້ແພງເພິ່ນ. ເຮັດກິນບໍ່ວ່າຈະທອດຫຼືຫຍັງກໍຢ່າເນາະພີ່ນ້ອງ ຜູ້ເຮັດຕ້ອງຊີມກ່ອນ. ໂອ້ ນ້ອງລັດວ່າຍົກໂປ້ວ່າ ແຊບ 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 ເພິ່ນວ່າ ຊິແຊບສົມໃຈຢູ່ພີ່ນ້ອງ. ຂົ້ວແມງມັນ ໃຜເຄີຍກິນຄອມເມັນບອກແດ່. ໂອ້ໂຫ ມື້ນີ້ຂົ້ວໜ້ອຍ ເສຍດາຍບໍ່ໄດ້ຂົ້ວຫຼາຍ. ພໍຂົ້ວສຳເລັດເສັດສິ້ນ ລູກຊາຍກໍບໍ່ໄດ້ເວົ້າຫຼາຍໃຫຍ່ຫ້າງ ມາຈັບຊີມໂລດ. ລົດຊາດຊິເປັນຈັ່ງໃດເບິ່ງເອົາພີ່ນ້ອງ. ຄືຊິບໍ່ຖືກໃຈເພິ່ນປານໃດລະ ອອກຊິເຄັມໆເພິ່ນວ່າ. ສຳລັບມື້ນີ້ກໍມາກິນນຳກັນເດີພີ່ນ້ອງເດີ ຂົ້ວແມງໄມ້ ຂົ້ວແມງມັນ ຫຼືວ່າຂົ້ວແມງມົດງາມ. ຂົ້ວມື້ນີ້ກໍບໍ່ຫຼາຍປານໃດ ຈານໜຶ່ງຖ້ວຍໜຶ່ງ ສ່ຳນີ້ກໍພໍກິນແລ້ວ ສາມພໍ່ແມ່ລູກ. ຊີວິດບ້ານນອກຂອງນາກໍສ່ຳນີ້ແຫຼະພີ່ນ້ອງເອີຍ ຢູ່ຄົບໜ້າຄົບຕາ. ໃຜເຄີຍກິນຄອມເມັນບອກແດ່ເດີພີ່ນ້ອງເດີ.